ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນທີ່ຈະມາສອນໃນມື້ນີ້ກໍຄື English Subject ກໍຄືວິຊາຕ່າງໆໃນພາສາອັງກິດ. ເຮົາມາເລີ່ມຈາກວິຊາທຳອິດກັນເລີຍ ກໍຄືວິຊາພາສາອັງກິດ ເຮົາເວົ້າວ່າ English ຫຼືວ່າ English Subject. ຟີຊິກສາດ Physics Subject ຫຼືວ່າ Physics. ວິຊາປະຫວັດສາດ ເຮົາເວົ້າວ່າ History ຫຼືວ່າ History Subject. ພູມສາດ ຫຼືວ່າວິຊາພູມສາດ Geography Geography. ເຄມີສາດ Chemistry Chemistry. ສຶກສາພົນລະເມືອງ ຫຼືວ່າວິຊາສຶກສາພົນລະເມືອງ Politics Politics. ພາສາຝຣັ່ງເຮົາເວົ້າວ່າ French ຫຼືວ່າ French Language. ວິຊາພາສາຝຣັ່ງກໍຄື French Language Subject. ພາສາລາວວັນນະຄະດີ Lao Literature Lao Literature Subject. ວິຊາຄອມພິວເຕີ ຫຼືວ່າວິຊາເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ ICT ຫຍໍ້ມາຈາກ Information Communication Technology. ຟັງເວົ້າຄືນ ICT Information Communication Technology. ວິຊາໂລກອ້ອມຕົວ ຫຼືວ່າວິຊາອ້ອມຕົວ Science and Environment Science and Environment. ຄະນິດສາດ ຫຼືວ່າວິຊາຄະນິດສາດ ເຮົາເວົ້າວ່າ Mathematics Mathematics. ວິທະຍາສາດທຳມະຊາດ ເຮົາເວົ້າວ່າ Natural Science. ຟັງເວົ້າຄືນ Natural Science. ສິລະປະຫັດຖະກຳ ຫຼືວ່າຫັດຖະກຳ ເວົ້າວ່າ Arts and Handicraft Arts and Handicraft. ຊີວະວິທະຍາ ຫຼືວ່າຊີວະສາດ Biology Biology ບາງທີກໍຈະອ່ານ Biology ກໍໄດ້. Chinese ຫຼືວ່າ Chinese Language ພາສາຈີນ. ຊ່າງລົດຍົນ ຫຼືວ່າຊ່າງແປງລົດ Mechanic ຟັງເວົ້າຄືນ Mechanic. ພື້ນຖານວິຊາຊີບ Vocational Fundamental Vocational Fundamental. ຊ່າງໄຟຟ້າ ຫຼືວ່າໄຟຟ້າ Electrician Electrician. ທຸລະກິດ Business Business. ກະສິກຳ Agriculture Agriculture. ດົນຕີ Music Music. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ຖ້າເຫັນວ່າຄລິບນີ້ມີປະໂຫຍດ ຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ພົບກັນໃນຄລິບຕໍ່ໄປ.